ໂຢ້ ຊິໄດ້ເມືອບໍ່ເດ້ມື້ນີ້? ເອົ້າ ພໍ່ແມ່ພີ່ນ້ອງ ບໍ່ໄດ້ຫຼິ້ນໆແລ້ວບາດນີ້ ມ້າງອີ່ຫຼີ ມ້າງອີ່ຫຼີ ເບິດພວງເລີຍບາດນີ້ ກາງປ່າກາງເຂົາ ອ້າວ ໂອ້ຍ ບໍ່ໄດ້ຮອດເຮືອນຊ້ຳ ບໍ່ໄດ້ຮອດເຮືອນ ຫາກະວ່າເຄິ່ງທາງ ອັນນີ້ບໍ່ຮອດເຄິ່ງທາງ ມັນມີຢູ່ກິນ ໂອ້ ມັນແຕກແລ້ວນີ້ ປ້າດ ຈັກວ່າໂຕນີ້ດັງປົກຫັ້ນເນາະ ໂອ້ຍ ສະເພາະລະມັນຈັ່ງຕິດເລີຍ ລາວຊໍນີ້ກໍບໍ່ໄດ້ຫັກ ໂອ້. ອຶບ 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 ເປັນຫຍັງລົດເຮົາ? ໂອ້ຍ ໂອ້ ຕະ ອັນນີ້ຫຼຸດ ພໍ່ແມ່ພີ່ນ້ອງເອີຍ ເກືອບຫົວສັກທັກຂະທຽມ ໂອ້ ລະບົບນັອດຫຼຸດ ໂອ້ ອັນນີ້ ເອົ້າ ແມ່ນຫຍັງ? ໂອ້ຍ ນັອດຂາດວ່າ ໂອ້ຍ ນັອດເບກບໍ່? ເບກ ສາຍເບກ ອໍ ນີ້ຂາດ ໂອ້ ມັນກົດ ດຶງຂຶ້ນມາເທິງນີ້ນະ ວ່າຢູ່ ຢຽບນີ້ຢູ່ ຢຽບໄປໄດ້ໂລ່ງໆແລ້ວວ່າ ໂອ້ ໂອ້ຍ ຂີ່ໄດ້ຢູ່ ແຕ່ວ່າ ອັນນັ້ນມັດ ມີບໍ່? ເສື້ອ ມີຢູ່ ແມ່ນເລີຍ ຄຸນຊີວິດຂອງນ້າບ່າວທາງລາວ ແຕ່ເກືອບ ພໍ່ແມ່ພີ່ນ້ອງ ເກືອບນ້າບ່າວກັບຫຼານ ເຫຼືອໄວ້ແຕ່ຊື່ ໂອ້ ຕອນນີ້ມັນຄ່ຳພໍດີ ພໍ່ແມ່ພີ່ນ້ອງ ຢູ່ປ່າກາງດົງກາງເຂົາ ຢູ່ໃນນີ້ບໍ່? ຢູ່ຕີນລົດນີ້ກໍໄດ້ ແມ່ນ ມາແຕ່ໃນເມືອງ ໄກ່ມາຢຽບເບກມັນໄມ່ຢູ່ແລ້ວ ກາດ ກາດ ເນາະ ເກີດບັນຫາແລ້ວ ພໍ່ແມ່ພີ່ນ້ອງ ລົດບ່າວນົງເບກແຕກແລ້ວ ເບກຫັກເລີຍ ພໍ່ແມ່ພີ່ນ້ອງເອີຍ ເບກມີບັນຫາ ຕົວນີ້ມັນຫຼຸດ ນັອດຫຼຸດ ແລ້ວມັນເຮັດໃຫ້ຕົວນີ້ກໍຫັກເລີຍ ພໍ່ແມ່ພີ່ນ້ອງ ມັນຕ້ອງໄດ້ປ່ຽນໝົດສາຍອັນນີ້ນະ ດຽວມື້ອື່ນໄປໃນເມືອງ ມັດປະຄອງໄວ້ເນາະ ບໍ່ໄດ້ ລະບົບຕົກນີ້ກໍໄມ່ມີນັອດ ອັນນີ້ ມີຢູ່ ມັນເຂົ້າໃນ ໂອ້ ລົດອີ່ຫ່າງນາງໄມ້ ບໍ່ຫ່າງນາງໄມ້ ລົດກະຫ່າງ ໃຈຄົນກະຫ່າງບາດນີ້ ວ້າ ຕອນຄ່ຳຫົວແລງຄັກເລີຍ ເຄິ່ງທາງເດ້ນີ້ ພໍ່ແມ່ພີ່ນ້ອງ ບໍ່ໄດ້ຮອດອັນນັ້ນຊ້ຳພຸ້ນ ແຕ່ວ່າທາງມັນດີຊື່ໆ ແສງຕາເວັນມັນສາດແສງລົງມາ ເບິ່ງໆ ຕົວນີ້ມັນອັນນີ້ບໍ່? ໂອ້ ຄິດວ່າອັນນີ້ມັນແຕກ ບໍ່ແມ່ນເນາະ ຕົວນີ້ມັນຫັກ ພໍ່ແມ່ພີ່ນ້ອງເອີຍ ບໍ່ໄຫວ ມັນດາດເລີຍ ໂອ້ ເສັ້ນໃຫຍ່ພຸ້ນເນາະ ດີແຕ່ວ່າພົກເຊືອກອັນນີ້ມານຳ ເພາະວ່າມັດນັ້ນມັດນີ້ ລົດບໍ່ເຄີຍຊ້ອນສອງ ພໍ່ແມ່ພີ່ນ້ອງ ເຄີຍແຕ່ຂີ່ຜູ້ດຽວ ເຫາະເຫີນເດີນອາກາດ ພໍມາຂີ່ສອງມັນກະໜັກແນ່ ເກີດການຊຳລຸດພີ່ນ້ອງ ເກີດການຊຳລຸດຊຸດໂຊມແນ່ ເພິ່ນເຖົ້າແຮງ ໂອ້ຍ ແຕ່ວ່າກະບໍ່ມີອີ່ຫຍັງເສຍຫາຍຫຼາຍດອກ ມີແຕ່ອັນນີ້ຊື່ໆ ໃຫ້ພີ່ນ້ອງ ອັນເບກອັນນີ້ຊື່ ປະມານ ລາຄາກໍບໍ່ແພງດອກ 40 ພັນ 40 ພັນ ແລ້ວເຮົາກໍໄປຊື້ນັອດອັນນີ້ ສະແດງວ່າຕົວນີ້ມັນຫຼຸດກ່ອນເນາະ ຫຼຸດປຸດແລ້ວ ເຮົາຢຽບມັນກໍເລີຍປະ ຄືຊິບໍ່ຫຼຸດໃສ່ອັນນີ້ຕິເນາະ ບໍ່ຕິເນາະ ບໍ່ຫຼຸດດອກ ບໍ່ຫຼຸດ ຫຼຸດໃສ່ອັນດິວນີ້ກະ ຫ້ວຍ ໄດ້ຫຼັກລໍ້ເລີຍ ເປັງ ເປັງ ເປັງ. ປາດໂທ້ ຖະໜົນຫົນທາງໄປພີ່ນ້ອງ ຕອນຄ່ຳຫົວແລງ ໄປເດີນທາງຕໍ່ບາດນີ້. ຫັ້ນ ຄັນມັນໄດ້ຈອດແລ້ວມັນເປັນຈັ່ງຊີ້. ໄປກັນຕໍ່. ໃນເບາະລົດບໍ່ມີບໍ່? ນຳຫາເຊືອກກ່ອນໄປພີ່ນ້ອງ ສາຍຢາງ. ຊິຫຼຸດໄປໃສເນາະ? ມັດຢູ່ນີ້ ຕົກຢູ່ນີ້ໂລດ. ອ້າວ ມັນຂາດເລີຍເນາະ. ເປັນຈັ່ງຊີ້ເນາະ. ອໍ ມືດຄ່ຳລົງແລງແລ້ວພີ່ນ້ອງ ພຸ້ນ ຕາລົດໄຟເພິ່ນກະແຮງຄ່ຳແຮງວົນລົດອັນນີ້. ຄືກັບຕອນບ່າວນົງໄປແກ້ງກອກມື້ກ່ອນ. ວ້າ ໂອ້ຍ ວ່າຊິມາຮອດ ມັດໃສ່ບັກອັນນີ້ໄດ້ບໍ່ວະ? ຕົວນັ້ນເຮົາມັດໃສ່ນີ້. ມັດໃສ່ນີ້ແລ້ວກະເອົາຂຶ້ນໃສ່ພີ້ເນາະ. ປາດຕິໂທ້. ຫຼືອັນນີ້ມັນໝູນນຳເມື່ອກີ້ ມັນກໍໄດ້ຂາດເລີຍເນາະ. ບໍ່ຕິ ດຶງໃສ່ນີ້. ຄືມັນຂາດອີກບັດນີ້ ຈັກແນວວ່າເລີຍ. ໄປເລີຍເລີຍ. ເຕັງ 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 ເຕັງ. ໂອ້ຍ ສະອອນຜູ້ມີລົດໃຫຍ່ເດ້. ວ່າຊິຖືໂຄມມາຢູ່ເມື່ອກີ້ນີ້ ຄິດບໍ່ອອກ ຄິດເຖິງແລ້ວແຕ່ລືມ. ເປີດແລ້ວ ອັນນີ້ພໍດີມືໂຜງເບິດ. ຢູ່ແຕ່ວ່າບາດນີ້ ມັນຈະຄິ້ວກັນຢູ່ບໍ່ ປະເພດນີ້? ບໍ່ດອກຕິ. ໂອ້ ເມື່ອກີ້ນີ້ ຕົວນີ້ມັນດີດຂຶ້ນເທິງຄືນ ຂາດແປັດເລີຍ. ບາດນີ້ເດີນທາງຕໍ່ໄປພີ່ນ້ອງ. ໂອ້ຍ ມື້ອື່ນນີ້ແຫຼະ ນີ້ ນີ້ 803 8083 ໂຢ້. ມັນກັບຄືນ. ແໜ້ນປຶກ. ມັນຄື ຢ້ານແຕ່ຕົວນີ້ຖືກດິ້ວມັນ. ລອງນັ້ນເບິ່ງ. ໂອ້ ເຫັນວິດໂຄ້ງ. ໂອ້ ມັນປິ່ນທາງອັນນັ້ນເລີຍ. ໂອ້ຍ ແມ່ນ. ລຽບຮ້ອຍ ມັງສັງ. ໂອ້ ອັນນີ້ມັນປິ່ນນຳ. າ ຊື້ຫົວຫອມ. ປົກກະຕິມັນແລ່ນແບບນີ້ບໍ່? ບໍ່. ເບຣກຄ້າງບໍ່ວະ? ປົກກະຕິນັ້ນຫຼຸດອອກເລີຍຕົວນີ້. ລົດອັນນີ້ກະ ເມື່ອກີ້ກໍວ່າຖືກຊົມວ່າຄັກໆ ເອີຍ. ໝໍນັ້ນມັນເອົາຂີ້ໂສ້ໄປໃສ່. ເບຣກປົກກະຕິ ຕິດໝົດເລີຍ. ຍັງຕິດບໍ່? ຍັງຕິດຢູ່. ຕິດມັນຕິດເລີຍ. ຍັງໄມ່ໄດ້ໄປເລີຍນະ. ຫຼືເບຣກເຈົ້າໄມ່ຈັກ? ຢ້ານເບຣກຢູ່ ຢ້ານພາເບຣກມັນອັນນີ້. ເຈັດສິບສີ່ມີບໍ່? ມີຢູ່. ມັດໄວ້ອັນນີ້ ໂຕນີ້ ອັນນີ້ ມັດໄວ້ກ່ອນ. ມັນກໍຊິໄດ້ ກະແຈແປດນ້ອຍ. ປາດໂທ້ ບັດສຸດທ້າຍກໍຊິຈົນໄດ້ເອົາອອກເບິດ. ຄັນວ່າເອົານັອດເຊີມັນກໍຍັງຜືດໝົດ. ມັນເປັນນຳຕົວນີ້ບໍ່? ຈະເອົາກະແຈຕົວນັ້ນມາດູ. ຕົວໃຫຍ່. ເຈົ້າຫັນຈັ່ງຊີ້ ຂ້ອຍຊິງັດ. ມັນປຽກ ໄປດີດູ. ປິດໝົດກະບໍ່ ມັນເນາະ. ໂຢ ຊິໄດ້ເມືອບໍ່ເດ້ມື້ນີ້? ຫຼືວ່າເອົາເຮົາພໍໄດ້ຂີ່ມາຮອດເຮືອນບໍ່? ຕົວນີ້ທີ່ມັນໝູນໄປນຳ ພາຊິ ເອົາອັນນີ້ອອກໄດ້. ມັນເກີນມັນຄົດນະ ມັນເປັນອັນນັ້ນ. ມາເດີ ໄດ້ບໍ່? ໄດ້ບໍ່? ປຸດ. ປິດເກີບເລີຍ. ມີບໍ່ 12 ບໍ່ ຂີດໜຶ່ງ. ເອົ້າ ພໍ່ແມ່ພີ່ນ້ອງ ບໍ່ໄດ້ຫຼິ້ນໆແລ້ວບາດນີ້ ມ້າງອີ່ຫຼີ ມ້າງອີ່ຫຼີ ເບິດພວງເລີຍບາດນີ້ ກາງປ່າກາງເຂົາ. ອ້າວ ໂອ້ຍ ຮອດເຮືອນຊ້ຳ ບໍ່ໄດ້ຮອດເຮືອນ ຫາກະວ່າເຄິ່ງທາງ ອັນນີ້ບໍ່ຮອດເຄິ່ງທາງຊ້ຳ. ປາດໂທ້ ດີແລ້ວໄປບໍ່ໄດ້ໄກ. ຕົວນີ້ມັນຊິກ່ຽວເປົ່າວະ? ຫຶ? ມັນນັ້ນເດ້ ເບຣກ ມັນເບຣກນັ້ນເດ້. ໂອ້ ເອົາເບຣກອອກບໍ່? ເອົາຕົວນີ້ອອກເລີຍ. ເອີ ຈົບ. ມັນອອກໄດ້ບໍ່ວະ? 10 ໄດ້ກະແຈ ບໍ່ ປົກກະຕິຕົວນີ້ມືຫັນກໍໄດ້. ບິດໄດ້ຖືມາບໍ່? ບໍ່ ໄດ້ຢູ່ດອກ ມັນມີມຸນຢູ່ເລີຍເດ້ ມີແຕ່ເອົານັອດຕົວນັ້ນຊອບໃສ່. ຄືຊິບໍ່ຖືນະ ເອົາໄປ. ປາດໂທ້ ບໍ່ແມ່ນເລ່ນໆ. ຕົວນີ້ນັອດໜຶ່ງ ໂອ້ ນັອດໜຶ່ງ. ອອກເບິດພວງເລີຍ ຕ້ອງໃສ່ ໃສ່ນີ້ ເອີ ພຸ້ນ ອັນນີ້ກໍຫຼຸດບາດນີ້. ອ້າວ ພຸ້ນ ຫຼຸດອອກເບິດ. ຮັກເອີຍ. ປ້ອນເຂົ້າໄປ ກຣຶບ. ເອົາຕົວນີ້ເຂົ້າກັນ. ປ້ອນເຂົ້າມານະ. ທາງພຸ້ນເດ້. ຖືກບໍ່? ຖອຍ ຖອຍ ຖອຍອີກ. ເອີ ໄດ້ບໍ່ບັດນີ້? ເອີ ນີ້ມາເລີຍ. ເອີ ຂອງຄົນໜຶ່ງ ໃສ່ຫູກັບຕາແລ້ວບໍ່? ເອີ ຕົວນີ້ກ່ອນ. ເອີ ຕາມພາດເດີ. ນີ້ລູກ. ໂອ້ ມັນບໍ່ລົງບໍ່? ເອີ ເອີ. ເອົາລົດຫ່າງໄປໄກອັນຕະລາຍເດີພໍ່ແມ່ພີ່ນ້ອງ. ຢ່າສຸໄປໄວ້ໃຈມັນ ຄິດວ່າມັນຊິລອຍ. ໂອ້ຍ ຂີ່ຮອດແຕ່ເຮືອນ ເຮືອນໃກ້ໆ ກໍວ່າລອຍແລ້ວ ເຮົາໝັ້ນໃຈມັນໂພດ. ປາດຕິ ຕົງນີ້ເຮົານີ້ ນີ້ ນີ້ຄືກັນ. ງ່ຽງບໍ່? ເອີ ເອີ ອຶບ. ໄດ້ບໍ່? ຫູກະຕ່າຍຄຽງໂພດ ຕົວນີ້ຄຽງໂພດ. ເອີ ເອົາບາດນີ້ ອຶບ ໂອເຄ. ມັນຈຶ່ງແມ່ນສໍ້ເດ້. ສໍ້ກາງເວັນບໍ່ວ່າລະ ພີ່ນ້ອງ ກາງຄືນນີ້ມັນອັນຕະລາຍເດ້. ໃຄແຕ່ວ່າຖືກະແຈມາ. ໂອ້ຍ ອັນນີ້ໄດ້ຢ່າງກິນນົກໄດ້ເລີຍ. ມັດງ່າຍໆເລີຍ ບໍ່ໃສ່ກໍໄດ້ຕິ. ປະເລີຍ. ອໍ ມັນຕ້ອງ ຕ້ອງ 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 ຕ້ອງບໍ່? ເອີ. ກໍໃຫ້ມັນໄປ ມັດຈັ່ງຊີ້ແລ້ວບໍ່? ອັນນີ້ກໍຄ້ຳດິນຢູ່ ມັນຕ້ອງຕົກຂຸມ. ເອົາ ເອົາອອກໄດ້ບໍ່? ຍັດເຂົ້າໄປທາງພຸ້ນ. ເອີ ມັດໃສ່ຮູຊະ. ປາດໂທ້ ພຸ້ນ ມັນຈັ່ງໃດພໍ່ແມ່ພີ່ນ້ອງ ວາດສະໜາມັນຊິສ່ຳນີ້ບໍ່? ໃຄທີ່ຖືຄັດເຕີມານຳ. ເອົ້າ ເຫັນໂຈນກໍຊິໄດ້ຕໍ່ສູ້ເຂົາໄດ້ຢູ່ດອກສ່ຳນີ້. ພວກຄັດເຕີເອົາມາ ເຂົາກໍຊິແລ່ນໃຫ້ຢູ່ດອກ. ເອີຍ ເຮົາກໍສັ່ນຄືກັນເດີ. ຢູ່ບໍ່ສ່ຳນີ້? ຢູ່ ລອງເບິ່ງ. ຕັດເລີຍ. ໂອ້ໂຫ ເບິ່ງເດີ ຄືຊິໄດ້ຢູ່ຕິນະ. ປາດໂທ້ ພໍ່ແມ່ພີ່ນ້ອງ ຕອນນີ້ກຳລັງປະສົບບັນຫາ ມໍເຕີໄຊພັງກາງທາງ ຈົນບໍ່ຮູ້ຊິໄປຈັ່ງໃດ ຈົນໄດ້ມ້າງອອກເບິດ. ໂອ້ຍ ເບກອັນນັ້ນມັນ ຕອນນີ້ເວລາ ໂອ້ 1 ທຸ່ມແລ້ວ. ພຸ້ນ ບ້ານເມືອງເຂົານອນໝົດແລ້ວພີ່ນ້ອງ. ມາຕັ້ງແຕ່ ເອີ ມາຕັ້ງແຕ່ ມາຕັ້ງແຕ່ 5 ໂມງແລງ 5 ໂມງເຢັນ ຍັງບໍ່ເຫັນເຮືອນຢູ່ຕອນນີ້. ໃຄແຕ່ວ່າອາບນ້ຳແລ້ວໃຫ້ພີ່ນ້ອງ ຫາຍຫ່ວງຢູ່. ໄດ້ບໍ່? ຫູກະຕ່າຍ ຖ້າຫັນແໜ້ນໄດ້ຫູກະຕ່າຍກໍໄດ້. ສຽງລົດມາແລ້ວໄປພີ່ນ້ອງ ສຽງລົດ ສຽງລົດ ສຽງລົດ. ຖ້າເຂົາຈອດມານີ້ ເຮົາແຍ່ແລ້ວນີ້. ໂອ້ ໃຄແນ່ເຂົາກໍຜ່ານຄືກັນ. ເຂົາກໍຢ້ານເຮົາ ເຮົາກໍຢ້ານເຂົາ. ຕົວນີ້ເດ້ ແມ່ນແລ້ວ ເອີ. ມັນສ່ຳນີ້ມັນກໍຫ້ຽນຢູ່ບໍ່? ບໍ່ຕິເນາະ. ມີແຕ່ລ້າງມືນີ້ ປາດຫ້ອງມັນນັ້ນ. ເອີ ມັນໄດ້ກິນ ໂອ້ ມັນແຕກແລ້ວນີ້. ປ້າ ຈັກວ່າຕົວນີ້ດັງປົກຫັ້ນເນາະ. ໂອ້ຍ ສະເພາະແລ້ວມັນຈັ່ງຕິດເລີຍ. ລອຊໍນີ້ກໍບໍ່ໄດ້ຫັກ. ໂອ້ ເປັນຫຍັງ? ປາດໂທ້ ແມ່ພີ່ນ້ອງ ເກືອບ ໂອ້ຍ ຢູ່ປ່າຢູ່ດົງເດ້ນີ້ ຄັນເຂົາມາຈີ້ກໍຕາຍໂລດບ່າວນ້ອງ. ລົງໄດ້ບໍ່? ລົງພຸ້ນພັດພູມຊິແຫຼະ. ຈັກຊິລ້າງຫຼືບໍ່? ໂຕ ເຂົາຊິວ່ານຳມາ ມາແຕ່ທາງໃດ? ລ້າງມືກ່ອນ. ບໍ່ໄດ້ມາລັກປາເຈົ້າເດີ. ເອົາລ້າງມືຊື່ໆເດີ ເອົາເດີ ຍາວໆນີ້. ຄ່ຳມືດຕື່ນຕາໄປພີ່ນ້ອງ ຢູ່ກາງປ່າກາງດົງ ໃຄແຕ່ຕີນໝູ່ບ້ານແດ່ ມີຫຍັງເຂົາກໍຊິ ເຈີຜີປ່າຊ້ານີ້ປົບ. ໂອ້ ດີກວ່າມັນບໍ່ເພນກາງຜີປ່າຊ້ານະ. ໂອ້ ຍ່າງຢູ່ແຫຼະ ມັນຈະຢູ່ເດີ. ອັນນີ້ຄືແມ່ນທາງເຂົ້າຜີປ່າຊ້າ ເຂົາມີແຕ່ ເອີ ແມ່ນແລ້ວທາງນີ້ ທາງເຂົ້າຜີປ່າຊ້າບ້ານເຂົາ. ໂອ້ ເອົາລອງຕິດເບິ່ງບັດນີ້ ເດີ ຮອດເຮືອນຮອດຊານເດີພີ່ນ້ອງເອີຍ. ເອີ ເຈົ້າກໍລືມຂອບເຈົ້າທີ່ ບລື່ນເບິ່ງ ນີ້ແຫຼະນະ ອັນວ່າ ເອີ ອ້າວ ຕິດງ່າຍຢູ່ເວີຍ. ເອົາ ຮອດເຮືອນຮອດຊານ ຮອດເຮືອນຮອດຊານເດີ ບາດ ເປັນຄົນຂັບຢູ່ນີ້ນະ. ໄປກັນຕໍ່ເວີຍພີ່ນ້ອງ. ໂອເຄ ໂອເຄ.